ພີ່ນ້ອງ FC ທຸກຄົນທຸກທ່ານ ພີ່ນ້ອງ ພໍ້ກັນຍາມສວຍໆເນາະ. ນີ້ກໍສະແດງຄວາມເສຍໃຈນຳພີ່ນ້ອງ ພໍ່ບ່າວດາວເພິ່ນໄດ້ເສຍຊີວິດຢູ່ໄທເດີພີ່ນ້ອງ. ຢາກໄດ້ເງິນກ່ອນ ຈົບຊີວິດດ້ວຍຕົວເອງ. ເອົາກ່ອນແລ້ວເນາະ ເຮົາກໍມາເກັບປະກັນໄພເນາະ. ຕາຍໄປ ໄປເຂົາກໍບໍ່ໃຫ້ຄືວ່າ ຢູ່ໂຄລາດຄືວ່ານັ້ນນີ້ແຫຼະພີ່ນ້ອງ. ບ່າວດາວເພິ່ນກໍໄປເດີນທາງໄປແລ້ວ ຊິໄດ້ເອົາແຕ່ອັນນັ້ນມາ ກະດູກນັ້ນແຫຼະ ຄືຊິເຜົາຢູ່ພຸ້ນນະວ່າຊັ້ນຊະ. ຢູ່ພີ້ກໍເສຍປະກັນໄພ ຍາດຕິພີ່ນ້ອງມາໂຮມພີ່ນ້ອງ ມາເຮັດວຽກຊ່ອຍ. 15 ວັນອອກເອງ ໃນການແຂ້ວນະບໍ່ມີຊີ້ນຕິດ ເວລາເຮົາເຮັດ ໝໍເຮັດກໍຊີ້ນແດງຂຶ້ນ ໝໍຫາກໍຂຶ້ນໄດ້ ຕົວະເລີຍ ເຮັດໄດ້ ແຕ່ມັນຢູ່ຜູ້ດຽວນະ ບໍ່ພົງ ມັນກໍຊິ ຄົນກໍຊິບໍ່ຫຼາຍປານໃດເນາະ ເພາະວ່າສົບບໍ່ໄດ້ຢູ່ໃນນີ້. ຊິນຳ ເຂົາຊິເຜົາຢູ່ພຸ້ນວ່າຊັ້ນຊະ ແລ້ວກໍຊິກະດູກນຳມາ ແລ້ວກໍເຮັດສັງຄະທານເອົາເຂົ້າທາດເລີຍ. ທາດຄືເອົາເຂົ້າເຈດີນັ້ນແຫຼະ ໄປເລື້ອຍໆ ຄືລົດຂາຍໂອ່ງຢູ່ແລ້ວ. ພາກັນມາ 8 ໂມງ ລາວໄປທຳງານໄດ້ເດືອນກວ່າແລ້ວພີ່ນ້ອງ ສະເພາະບໍ່ຄ່ອຍເຫັນລາວເນາະ. ເຮົາກໍບໍ່ໄດ້ອອກມາແຕ່ເຫິງເລີຍເດ້ ໂຊລາເຊວກໍເປັ່ງຕະຫຼອດ. ລາວໄປກຸງເທບເນາະ ລາວໄປອັນໂຄລາດເນາະ. ຄວາມຕາຍນັ້ນນີ້ແລ້ວ ຄວາມຕາຍນະ ຂະໜາດເຫັນກັນຢູ່ຈົກໆ ມື້ແລງມາຍັງລຽບຮ້ອຍນະ. ມັນມີເບ້ຍມັນຂາຍມາຢູ່. ອັນນີ້ຄືກັນແຫຼະ ໂທມາຫາເມຍຢູ່ວ່າຊັ້ນ ຕອນແລງກໍໄດ້ ລາວໂທມາຫາເມຍ ໂທມາຫາເມຍເວົ້າແນວບໍ່ນັ້ນ. ໂອ້ ບໍ່ຄິດວ່າຊິເປັນ. ໂອ້ຍ ພີ່ນ້ອງເອີຍ ສະແດງຄວາມເສຍໃຈນຳບ່າວດາວເນາະ ແລ້ວກໍພໍ່ ແລະ ຊິເສຍຊີວິດໄປ ຜູ້ຢູ່ກໍສູ້. ເຮົາເອງເນາະ ມີໝູນຄູ່ເຮົາ ເຮົາຮັກສາ ນອນ ນອນ ມາໄພ້ມາຫາເຂົາເຈົ້າ ເພາະວ່າເຈົ້າບັນຫາແນວຄິດ ເກັບປະກັນໄພພີ່ນ້ອງ. ສະບາຍດີເດີພີ່ນ້ອງ ນີ້ແຫຼະ ບໍ່ແນ່ນອນຊີວິດຂອງຄົນເນາະ ມື້ນີ້ເຫັນກັນ ມື້ອື່ນຕາຍກໍມີ ແມ່ນບໍ່ລຸງ? ບໍ່ແນ່ນອນ. ໂອ້ຍ ມັນບໍ່ແນ່ນອນໃດຄວາມຕາຍ. ເຫັນບໍ່ພໍ່ເພັດນະ ພໍ່ເພັດຍັງຕິກແລ້ວໄປອັນນຳ ມາແຕ່ບຸນນ້ອງຊີໂນນຳກັນ ມື້ແລງມາ ເພາະວ່າປະກາດເສຍແລ້ວ ເອົາແລ້ວ ຕື່ນມື້ເຊົ້າມາ ຄວາມຕາຍມັນບໍ່ແນ່ນອນໃດ. ຊ້ອນມາໃນໄຂ່ ບໍ່ແນ່ນອນພີ່ນ້ອງ ຜູ້ຢູ່ກໍສູ້ຕໍ່ ຜູ້ໄປແລ້ວກໍຖືວ່າໝົດ ໝົດກຳໝົດເວນເນາະ ແລ້ວກໍໝົດ ໝົດເລີຍ ໝົດທຸກຢ່າງ ມີແຕ່ຜູ້ຢູ່ ມີແຕ່ຜູ້ຢູ່ແຫຼະ ໃສ່ກັນ ມີແຕ່ຜູ້ຢູ່ ເບິດແລ້ວ. ມາ ມາແມ່ ໄອ້ພັນ ມາໝາຍແມ່ຊິບອກ ຈັກໜ່ອຍຕົກຫຼົ່ນອີກໄດ໋. ຍາມນີ້ເບົາ ຍາມນີ້ ບໍ່ໜ້າເຊື່ອເນາະ. ໂອ້ຍ ສະບາຍດີພີ່ນ້ອງ. ບໍ່ສະບາຍດີປານໃດ ບໍ່ສະບາຍດີປານໃດ ໄດ້ຂ່າວເສົ້າແນວນີ້ກໍ ຂ່າວເສົ້າແລ້ວກໍເລີຍບໍ່ສະບາຍດີແຫຼະ ມັນຄົງມາໄຖ່ນີ້ກໍບໍ່ມີ ເນາະ. ອັນ ຂ້ອຍຢູ່ໃນເຮືອນເຂົານັ້ນ ຂ້ອຍຈົນລິ້ວມາມື້ຄືນ ຄືນນີ້ໄດ ນັ້ນ ອີນີ້ມັນແຮ່ງຮູ້ດີ ຕອນຈັກໂມງ ໃຜຢູ່ໃສ ຢູ່ໃສ ຈະມາໃຫ້ກູຫຍັງວະນີ້ ເຈ້ໜ້າແດງ 30 ມາເສຍປະກັນໄພ ປະກັນໄພບ້ານພີ່ນ້ອງ. ຢູ່ໜ້ອຍ ແລ້ວຫວານຫົວອາຫານ ເຂົາບໍ່ຫວານ ເອົາຂີ້ໝູ ລຸງເບົາບໍ່ທັນໄດ້ເມືອເລີຍບໍ່ນີ້? ເມືອແລ້ວບໍ່ມື້ນີ້? ໂອ້ຍ ລົງມາໃໝ່ເລີຍນີ້ນະ. ແມ່ນບໍ່? ມາ ເຂົາໄປເອົາຢູ່ຄືວ່າ ກຳລັງເຮັດກິນຢູ່ເທິງພີ່ນ້ອງ. ໄພ້ນັ້ນນອນເດ້. ໂອ້ຍ ບໍ່ວ່າມຶງບໍ່ມີວຽກໄປແກ້ພົນລຸງນາຍກູແດ່. ນອນ ກູໄປ ນອນ ກໍໄດ້ແຫຼະເງິນ. ນອນ. ໄພ້ມາເຂົາເຈົ້າ. ລາວມີລູກຜູ້ດຽວເນາະ ມີລູກຜູ້ດຽວ ມີແຕ່ບ່າວດາວ ໄດ້ຫຼານຜູ້ໜຶ່ງ. ມາປີ້ງທີ່ເຮົາ ນີ້ແຫຼະ ເອົາມາກິນກັນພ້ອມ. ໂອ້ ເນາະ. ບັນຫາໃນສັງຄົມ ເອົາໄປເກັບຄິດໃນຄອບຄົວກໍດີ ມັນປ່ອຍແມ່ມັນໄປ ໝູ່ມັກຮ້ອງເພງເຂົາກໍຮ້ອງໄປ. ມານຳ ພໍຕື່ນມື້ເຊົ້າມາ ພໍປະກາດພໍ່ເພັດຕາຍແລ້ວ ອ້າວ. ໂອ້ຍ ທ້ອງພໍ່ບ້ານບໍ່ໄດ້ປະກາດ ເຮົາກໍບໍ່ຮູ້ແລ້ວວ່າ ຮັກ ຄູ່ມື້ນີ້ຄົນ ໂອ້ຍ ຂອງພໍ່ບ້ານເກັບ ໂອ້ຍ ຄົນບໍ່ແນ່ນອນຄູ່ມື້ນີ້. ໂອ້ ເຮັດຫົກ ແລ້ວຄົນບ້ານໃດເຮັດຫົກນີ້? ຊິວ່າດຽວກັບໂຕນີ້ແຫຼະເຮີ້ຍ ວ່າດຽວກັບເຮົາບໍ່? ບໍ່ໄດ້ມາໂຕນີ້ ໂອ້ຍ ເຈົ້າພໍ່ຢູ່ ນ້ຳລາວໃສເດ້ພີ່ນ້ອງ. ເພາະວ່າໂຕຢູ່ພາກເບື້ອງນັ້ນເດ້ ມັນຢູ່ພາກເບື້ອງນີ້. ກໍວ່າລົງມືພຸ້ນແຫຼະ ບໍ່ແມ່ນຊິວ່າຈັ່ງໃດ ວ່າລົງມືໃຫ້ລູກຫຼານມັນໄປຖ່າຍ ມັນບໍ່ໝັ້ນໃຈປານໃດ. ອັນນັ້ນນ້ຳໂຊລາເຊວລາວພີ່ນ້ອງ ໄຫຼຢູ່ຕະຫຼອດ. ຄວາມຕາຍແຂນຄໍທຸກບາດຍ່າງພີ່ນ້ອງ ຕື່ນມື້ເຊົ້າເຫັນໜ້າຈຶ່ງວ່າຍັງ. ໂອ້ຍ ບໍ່ແນ່ບໍ່ນອນ ເສຍຊີວິດຢູ່ພຸ້ນເດີພີ່ນ້ອງ ຝັ່ງໄທ. ອັນນີ້ບໍ່ໄດ້ມີສົບດອກ ບໍ່ໄດ້ມີສົບມີເມນພີ່ນ້ອງ ເພາະວ່າຄົນຜູ້ເສຍນະ ຜູ້ເສຍຕົວນະຢູ່ພຸ້ນເນາະ. ມີແຕ່ອ້າຍນ້ອງມາເປັນເພື່ອນ ແລ້ວກໍມາເກັບປະກັນໄພໃຫ້ແດ່ຄອບຄົວເພິ່ນ. ລາວໄປໄດ້ເດືອນກວ່ານີ້ແຫຼະ ຍິນວ່າແນວນີ້ບໍ່? ລາວໄປໄດ້ເດືອນກວ່າບໍ່? ຮະ? ລາວໄປໄດ້ເດືອນກວ່າບໍ່? ເຈົ້າບໍ່ຄ່ອຍເຫັນລາວ. ໂອ້ ເນາະ ກໍໜໍ່ໄມ້ລາວ.